ພິທີຊາປະນະກິດສົບລະດັບຊາດ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດຂຶ້ນຢ່າງສົມກຽດ ແລະ ເຕັມໄປດ້ວຍຄວາມອາໄລຮັກຢ່າງສຸດຊຶ້ງ ໃນຕອນບ່າຍວັນທີ 12 ສິງຫາ 2026 ຢູ່ເດີ່ນສະໜາມຫຼວງ ນະຄອນຫຼວງວຽງຈັນ. ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ, ພ້ອມດ້ວຍການນຳຂັ້ນສູງພັກລັດ, ພະເຖລານຸເຖລະ, ຄອບຄົວພົມວິຫານ, ບັນດາເອກອັກຄະລັດຖະທູດ, ອົງການຈັດຕັ້ງສາກົນປະຈຳລາວ, ພາກສ່ວນກ່ຽວຂ້ອງ, ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນເປັນຈຳນວນຫຼາຍ. ຄະນະຊີ້ນຳລະດັບຊາດ ງານຊາປະນະກິດສົບສະຫາຍ ໄຊສົມພອນ ພົມວິຫານ ໄດ້ເລີ່ມເຄື່ອນຍ້າຍສະລີລະສະຫາຍ ໄຊສົມພອນ ພົມວິຫານ ຂຶ້ນສູ່ຂະບວນລົດກອງກຽດຕິຍົດກອງທັບປະຊາຊົນລາວ ພ້ອມດ້ວຍການປະດັບປະດາຢ່າງສົມກຽດ ອອກຈາກຫໍປະຊຸມແຫ່ງຊາດ ເວລາປະມານ 12 ໂມງ 5 ນາທີ. ມີຂະບວນພະເຖລານຸເຖລະ, ຂະບວນສາມະເນນບວດໃໝ່ 70 ອົງ, ຂະບວນລົດໃສ່ຮູບ, ຂະບວນລົດໃຫຍ່ຫຼຽນຜົນງານ, ຂະບວນພວງມາລາ ແລະ ຂະບວນອື່ນໆ ເຄື່ອນຍ້າຍໄປຕາມຖະໜົນໄກສອນ ພົມວິຫານ ເຂົ້າສູ່ສະໜາມຫຼວງ. ຕະຫຼອດໄລຍະທາງທີ່ຂະບວນເຄື່ອນຜ່ານ ແມ່ນເຕັມໄປດ້ວຍຄວາມໂສກເສົ້າເສຍດາຍ ແລະ ອາໄລຮັກຢ່າງສຸດຊຶ້ງຂອງມວນຊົນຊາວນະຄອນຫຼວງວຽງຈັນ ແລະ ຜູ້ທີ່ມາຮ່ວມງານ ທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ. ພາຍຫຼັງຂະບວນແຫ່ສະລີລະສະຫາຍ ໄຊສົມພອນ ພົມວິຫານ ເດີນທາງເຖິງສະໜາມຫຼວງກອງກຽດຕິຍົດກອງທັບປະຊາຊົນລາວ ໄດ້ອັນເຊີນຫີບສະລີລະຂຶ້ນສູ່ຫໍພະເມມ. ຫຼັງຈາກນັ້ນ, ຄະນະຈັດຕັ້ງພິທີໄດ້ເລີ່ມພິທີທາງການ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ໄດ້ຕາງໜ້າພັກ, ລັດ ແລະ ຄອບຄົວພົມວິຫານ ກ່າວຄຳສະດຸດີສະຫາຍ ໄຊສົມພອນ ພົມວິຫານ ຄັ້ງສຸດທ້າຍ. ບາງຕອນ ສະຫາຍໄດ້ກ່າວວ່າ: ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ເປັນການສູນເສຍທີ່ໃຫຍ່ຫຼວງສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ເຮັດໃຫ້ພັກ, ລັດ ກໍຄືປະເທດເຮົາ ສູນເສຍພະນັກງານການນຳຂັ້ນສູງ, ການນຳຂັ້ນຍຸດທະສາດທີ່ສຳຄັນໄປອີກສະຫາຍໜຶ່ງ, ເຊິ່ງໄດ້ນຳເອົາຄວາມໂສກເສົ້າເສຍດາຍ ແລະ ອາໄລອາວອນອັນສຸດຊຶ້ງໃຫ້ແກ່ພັກ, ລັດ ແລະ ຄອບຄົວ, ຍາດພີ່ນ້ອງ, ເພື່ອນມິດທີ່ຢູ່ໃກ້ຢູ່ໄກ ຢ່າງຫາອັນປຽບບໍ່ໄດ້. ໃນເວລານາທີແຫ່ງຄວາມໂສກເສົ້າເສຍດາຍນີ້ ພວກເຮົາຂໍໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ຍຶດໝັ້ນອຸດົມການທາດແທ້ປະຕິວັດຂອງພັກເຮົາຢ່າງເດັດດ່ຽວໜຽວແໜ້ນ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນ ກໍຄືຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນລາວທັງຊາດ ໃຫ້ນັບມື້ນັບແໜ້ນແຟ້ນ. ສືບຕໍ່ນຳພາພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ວັດຖຸປະສົງຂອງສູງສຸດຂອງພັກ ແລະ ຄວາມມຸ່ງຫວັງຂອງປະຊາຊົນລາວບັນດາເຜົ່າ ກໍຄືຂອງສະຫາຍ ໄຊສົມພອນ ພົມວິຫານ ໃຫ້ປາກົດຜົນເປັນຈິງ. ພ້ອມນັ້ນກໍຈະສືບຕໍ່ເບິ່ງແຍງຄອບຄົວ ແລະ ຊ່ວຍເຫຼືອກໍ່ສ້າງລູກຫຼານຂອງສະຫາຍ ເພື່ອໃຫ້ສືບຕໍ່ປະກອບສ່ວນເຂົ້າໃນການປະຕິບັດພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາສືບຕໍ່ໄປ. ສະຫາຍ ໄຊສົມພອນ ພົມວິຫານ ທີ່ອາໄລຮັກ, ສະຫາຍໄດ້ຈາກພວກເຮົາໄປຢ່າງບໍ່ມີວັນກັບຄືນມາແລ້ວ. ແຕ່ພັກ, ລັດ, ພະນັກງານ, ສະມາຊິກພັກ ແລະ ປວງຊົນລາວທັງຊາດ ຂໍຈົດຈຳຜົນງານ ແລະ ຄຸນງາມຄວາມດີຂອງສະຫາຍ ທີ່ໄດ້ອຸທິດໃຫ້ແກ່ພາລະກິດປະຕິວັດຕະຫຼອດໄລຍະ 50 ກວ່າປີທີ່ຜ່ານມານັ້ນໄວ້ຢ່າງບໍ່ມີວັນຫຼົງລືມ. ຊື່ສຽງເຮືອງນາມ ແລະ ກຽດຕິຄຸນຂອງສະຫາຍ ໄດ້ຕິດພັນກັບໄລຍະປະຫວັດສາດຂອງຊາດລາວ ແລະ ພາລະກິດປະຕິວັດຂອງພັກເຮົາ ແລະ ຈະຝັງແໜ້ນ ຢູ່ໃນຄວາມຊົງຈຳຂອງພວກເຮົາຕະຫຼອດໄປ. ພວກເຮົາຂໍອຳລາສະຫາຍເປັນຄັ້ງສຸດທ້າຍ. ຂໍໃຫ້ດວງວິນຍານຂອງສະຫາຍຈົ່ງໄປສູ່ສຸຄະຕິເຖີນ. ພາຍຫຼັງສະຫາຍເລຂາທິການໃຫຍ່ ປະທານປະເທດ ກ່າວຄຳສະດຸດີສຳເລັດແລ້ວ, ສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຕາງໜ້າຄອບຄົວພົມວິຫານ ກ່າວສະແດງຄວາມຂອບໃຈຕໍ່ການນຳພັກລັດ, ອົງການປົກຄອງແຂວງ, ອົງການທຽບເທົ່າກະຊວງ, ບັນດາປະເທດເພື່ອນມິດ, ບໍລິສັດ, ຫ້າງຮ້ານ, ຜູ້ທີ່ມາຮ່ວມງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ຍາມໃດກໍເປັນຫ່ວງເປັນໃຍ ແລະ ໃຫ້ການຊ່ວຍເຫຼືອມາໂດຍຕະຫຼອດ. ຈາກນັ້ນຄະນະຈັດຕັ້ງພິທີໄດ້ເລີ່ມຕົ້ນພິທີທາງສາສະໜາ, ຟັງທຳມະເທດສະໜາ, ຖວາຍຜ້າໄຕຈີວອນໃຫ້ພະສົງ, ວາງດອກໄມ້ທູບທຽນ ແລະ ຊາປະນະກິດສົບຢ່າງເປັນທາງການໃນເວລາ 15 ໂມງ. ຫຼັງຈາກນັ້ນ, ເວລາ 17 ໂມງ, ມີພິທີສູດປະລິດຕະມົງຄຸນ, ຟັງທຳມະເທດສະໜາ, ຄົບງັນຕາມຮີດຄອງປະເພນີຢູ່ຫໍປະຊຸມແຫ່ງຊາດ. ວັນທີ 13 ສິງຫາ ມີພິທີເກັບອັດຖິຢູ່ເດີ່ນສະໜາມຫຼວງ ແລະ ຫ້າງຫາກະກຽມຕັ້ງກອງບຸນ. ຕອນເຊົ້າວັນທີ 14 ສິງຫາ ມີພິທີໃສ່ບາດຖວາຍສັງຄະທານຢູ່ຫໍປະຊຸມແຫ່ງຊາດ. ສະຫາຍ ໄຊສົມພອນ ພົມວິຫານ ໄດ້ຈາກພວກເຮົາໄປໂດຍບໍ່ມີວັນກັບຄືນມາ ໃນເວລາ 11 ໂມງ 38 ນາທີ ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ ຂອງວັນທີ 8 ສິງຫາ 2026 ລວມອາຍຸໄດ້ 70 ປີ. ສະຫາຍແມ່ນໜຶ່ງໃນການນຳຫຼັກແຫຼ່ງຂອງສູນກາງພັກ, ເປັນຜູ້ທີ່ມີຄວາມຮູ້ຄວາມສາມາດ, ມີໄຫວພິບ, ເປັນຜູ້ທີ່ມີປະສົບການຜ່ານການເປັນຜູ້ນຳຢູ່ທ້ອງຖິ່ນ ແລະ ອີກຫຼາຍຂະແໜງການ. ໃນເວລາແຫ່ງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຢ່າງສຸດຊຶ້ງນີ້, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ, ພະນັກງານ, ສະມາຊິກພັກ ແລະ ທົ່ວປວງຊົນລາວທັງຊາດ, ຈົ່ງຫັນເອົາຄວາມໂສກເສົ້າເສຍໃຈ ແລະ ຄວາມອາໄລຮັກຕໍ່ສະຫາຍ ໄຊສົມພອນ ພົມວິຫານ ໃຫ້ກາຍເປັນກຳລັງແຮງ, ຄວາມສາມັກຄີເປັນປຶກແຜ່ນແໜ້ນໜາ ອ້ອມຂ້າງສູນກາງພັກ, ເສີມຂະຫຍາຍມູນເຊື້ອອັນອົງອາດຂອງຊາດ, ຂອງພັກ, ກໍຄືຂອງສະຫາຍ ໄຊສົມພອນ ພົມວິຫານ, ເດັດດ່ຽວ, ຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກເຂົ້າສູ່ລວງເລິກ, ພ້ອມທັງສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ຈຸດໝາຍສັງຄົມນິຍົມເທື່ອລະກ້າວ.